ຮອງນາຍົກລັດຖະມົນຕີ ຕິດຕາມການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025 ໃນວັນທີ 24 ກັນຍາ 2025 ນີ້ ທີ່ສະໜາມຫັດແອບວິທະຍາຄານນາຍທະຫານບົກ ກົມມະດຳ ໄດ້ມີການປະສານສຽງແຕກເທື່ອສຸດທ້າຍຂອງການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ໂດຍການເຂົ້າຮ່ວມມີ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ວລາດີມີ ກາລີນິນ ເອກອັກຄະລັດຖະທູດແຫ່ງ ສ ຣັດເຊຍ ປະຈຳ ສປປ ລາວ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ, ມີຫົວໜ້າຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດ, ຣັດເຊຍ-ລາວ ລາໂຣດ 2025, ແຂກຖືກເຊີນພ້ອມດ້ວຍນາຍ ແລະ ພົນທະຫານທັງຝ່າຍລາວ-ຣັດເຊຍເຂົ້າຮ່ວມ. ພາຍຫຼັງທີ່ໄດ້ປະສານງານ, ວາງແຜນຮ່ວມກັນ ແລະ ກະກຽມຄວາມພ້ອມຮອບດ້ານໃຫ້ແກ່ພາກປະຕິບັດຕົວຈິງ, ເລີ່ມແຕ່ວັນທີ 15 ກັນຍາເປັນຕົ້ນມາ, ການຈັດຕັ້ງຊ້ອມປະສານສຽງແຕກຮ່ວມກັນລະຫວ່າງກອງທັບລາວ-ຣັດເຊຍ ເປັນການຍົກສູງຂີດຄວາມສາມາດໃນການຮ່ວມມືທາງດ້ານການທະຫານລະຫວ່າງກອງທັບປະຊາຊົນລາວ ແລະ ກອງທັບ ສ ຣັດເຊຍ, ສ້າງຄວາມເຊື່ອໝັ້ນ, ເພີ່ມທະວີການຊ່ວຍເຫຼືອເຊິ່ງກັນແລະກັນໃນຂົງເຂດວຽກງານປ້ອງກັນຊາດຂອງສອງປະເທດ, ຍົກສູງບົດບາດອະທິປະໄຕ, ສ້າງຄວາມເຂັ້ມແຂງ ແລະ ໝັ້ນຄົງໃຫ້ແກ່ ສປປ ລາວ, ທັງເປັນການແລກປ່ຽນບົດຮຽນ ແລະ ຍົກລະດັບຄວາມຮູ້ຄວາມສາມາດການຊີ້ນຳບັນຊາ ແລະ ການຈັດຕັ້ງປະສານລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ມີຄວາມເປັນເອກະພາບ, ມີປະສິດທິຜົນດ້ານເສນາທິການໃນການປະຕິບັດໜ້າທີ່ວິຊາສະເພາະ ແລະ ໜ້າທີ່ພິເສດໃນການຕອບຕ້ານການກໍ່ການຮ້າຍ, ໂດຍເລັ່ງໃສ່ການຝຶກທະຫານຫາບຍານເກາະຕີພິເສດໃນການປະຕິບັດໜ້າທີ່ເຄື່ອນໄຫວສູ້ຮົບໃນພູມິປະເທດຕົວຈິງ ຂອງພະນັກງານ ແລະ ນັກຮົບກອງທັບປະຊາຊົນລາວ ໃຫ້ໜັກແໜ້ນເຂັ້ມແຂງຮອບດ້ານ, ຮູ້ໝູນໃຊ້ພາຫະນະ, ອາວຸດຍຸດໂທປະກອນທັນສະໄໝ ແລະ ສາມາດປະຕິບັດໜ້າທີ່ໄດ້ຢ່າງມີໄຊ. ການຊ້ອມຮົບຮ່ວມລາວ-ຣັດເຊຍຄັ້ງນີ້ ໄດ້ດຳເນີນໄປຕາມແຜນການການຊ້ອມຮົບຮ່ວມທີ່ທັງສອງຝ່າຍໄດ້ກຳນົດໄວ້, ປະສົມປະສານກັບການນຳໃຊ້ອາວຸດ, ອຸປະກອນຮັບປະກັນໃຫ້ແກ່ການຊ້ອມຮົບທີ່ທັນສະໄໝ, ບວກກັບນ້ຳໃຈສູ້ຮົບອັນອົງອາດກ້າຫານ ແລະ ຍຸດທະວິທີ ແລະ ໄຫວພິບໃນການນຳໃຊ້ອາວຸດຢ່າງຊຳນິຊຳນານຂອງທະຫານລາວ ແລະ ຣັດເຊຍ ໄດ້ເຮັດໃຫ້ການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ ໄດ້ດຳເນີນໄປຢ່າງມີຜົນສຳເລັດສູງ. ເປັນເຈົ້າການຮັກສາຄວາມປອດໄພໃນບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025. ເພື່ອຮັບປະກັນໃນບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ ທີ່ກະຊວງປ້ອງກັນປະເທດ ສປປ ລາວ ເປັນເຈົ້າພາບ ໃຫ້ມີຄວາມສະຫງົບ ແລະ ປອດໄພ, ເຈົ້າໜ້າທີ່ຄຸ້ມຄອງກວດກາລະບຽບຂອງກອງທັບ ຈກທ ໄດ້ສຸມໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ, ໂດຍສະເພາະຢູ່ຈຸດຟາມໄຊສະໜາມຫັດແອບ ວິທະຍາຄານນາຍທະຫານບົກ ກົມມະດຳ ທີ່ໃຊ້ເປັນສະຖານທີ່ຮັບຊົມການສະແດງ, ໂດຍໄດ້ຍົກສູງຄວາມຮັບຜິດຊອບໜ້າທີ່ຂອງຕົນຢ່າງເຂັ້ມງວດ. ສະຫາຍພັນຕີ ສີແລ ສ ສຸວັນພັກດີ ຮອງຫົວໜ້າການທະຫານກອງຮ້ອຍ 2 ກອງພັນ 795 ກອງພັນໃຫຍ່ 279 ຫົວໜ້າຈຸປ້ອງກັນ ຈກທ ພາກສະໜາມ ໃຫ້ສຳພາດວ່າ ໃນວັນທີ 23 ກັນຍາ 2025 ພາຍຫຼັງໄດ້ຮັບຄຳສັ່ງຈາກທະນະພັກ ຄະນະບັນຊາກອງພັນໃຫຍ່ 279 ກໍຄືກອງພັນ 795 ໃຫ້ເຂົ້າມາປະຈຳປ້ອງກັນໃນບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂຣດ 2025 ຄະນະຮັບຜິດຊອບຊີ້ນຳວຽກງານປ້ອງກັນ ໄດ້ມີການວາງແຜນການລະອຽດ ເພື່ອບັນຈຸກຳລັງສົມທົບກັບກອງຮ້ອຍປ້ອງກັນ ວິທະຍາຄານນາຍທະຫານບົກ ກົມມະດຳ ເຂົ້າປະຈຳການປ້ອງກັນຕາມຈຸດພື້ນທີ່ສຳຄັນ ແລະ ໄດ້ສຸມໃສ່ປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນຢ່າງຕັ້ງໜ້າ, ໂດຍໄດ້ສຸມໃສ່ປ້ອງກັນຕາມເສັ້ນທາງ ແລະ ໃນຂອບເຂດຟາມໄຊ ທີ່ພັກຂອງເພື່ອນຣັດເຊຍໂດຍຜັດປ່ຽນກັນ. ກຳລັງຈຳນວນໜຶ່ງໄດ້ອອກກວດກາສາລະເວ ເພື່ອຕິດຕາມສະພາບການຕາມຂອບເຂດຄວາມຮັບຜິດຊອບຂອງຕົນດ້ວຍຄວາມຮັບຜິດຊອບສູງ. ຜ່ານການຈັດຕັ້ງປະຕິບັດໜ້າທີ່ປ້ອງກັນ, ສາມາດຮັບປະກັນໄດ້ຄວາມສະຫງົບປອດໄພໃນການເຂົ້າມາຮັບຊົມການຊ້ອມຮົບຮ່ວມລາວ-ຣັດເຊຍຂອງພະນັກງານ, ນັກຮົບ ແລະ ປະຊາຊົນໂດຍພື້ນຖານ. ສັງລວມແລ້ວ, ນັບແຕ່ວັນທີ 12 ກັນຍາເປັນຕົ້ນມາ, ຕະຫຼອດໄລຍະການຈັດຕັ້ງປະຕິບັດ ປ້ອງກັນເວນຍາມ ຮັກສາຄວາມເປັນລະບຽບໃຫ້ແກ່ບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025 ມາຮອດປັດຈຸບັນ, ໃນບໍລິເວນຂອບເຂດຮັບຜິດຊອບ ສາມາດຮັກສາໄດ້ຄວາມສະຫງົບໂດຍພື້ນຖານ, ຍ້ອນຂັ້ນເທິງໄດ້ເອົາໃຈໃສ່ໃກ້ຊິດຕິດແທດ ແລະ ຊີ້ນຳບັນຊາບັນດາກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ແລະ ປະຊາຊົນຊັ້ນຄົນຕ່າງໆ ກໍລ້ວນແຕ່ໄດ້ເປັນຫູເປັນຕາຊ່ວຍກັນຕິດຕາມທຸກການເຄື່ອນໄຫວຂອງອິດທິກຳລັງປໍລະປັກ ແລະ ພວກກຸ່ມຄົນບໍ່ຫວັງດີຢ່າງເຂັ້ມແຂງ. ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເນັ້ນໃຫ້ພະນັກງານນັກຮົບທີ່ເຂົ້າຮ່ວມຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025 ຈົ່ງພ້ອມກັນສືບຕໍ່ຮັດແອບໃຫ້ສຳເລັດຕາມແຜນການ ແລະ ຮັບປະກັນຄວາມປອດໄພ. ວັນທີ 23 ກັນຍາ 2025 ທີ່ສະໜາມຮັດແອບວິທະຍາຄານນາຍທະຫານບົກ ກົມມະດຳ, ສະຫາຍພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ ໄດ້ພົບປະໂອ້ລົມພະນັກງານນັກຮົບທຸກພາກສ່ວນທີ່ເຂົ້າຮ່ວມຝຶກຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025. ສະຫາຍພົນຈັດຕະວາ ກົງທອງ ສຸຂະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນທີ່ໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນຢ່າງສຸດຄວາມສາມາດ ແລະ ເນັ້ນໜັກໃຫ້ບັນດາຄະນະຊີ້ນຳແຕ່ລະຂັ້ນ ຈົ່ງພ້ອມກັນສືບຕໍ່ເອົາໃຈໃສ່ປັບປຸງບາງບັນຫາທີ່ບໍ່ທັນເໝາະສົມ, ເຮັດໄປຕາມແຜນທີ່ໄດ້ກຳນົດໄວ້. ສ່ວນການຈັດວາງກ້ອນກຳລັງ, ພາຫະນະ ຄວນປັບປຸງໃຫ້ຖືກຕ້ອງຕາມການຊີ້ນຳ ແລະ ເອກະພາບໃນແຕ່ລະຂັ້ນຕອນ, ເຮັດໃຫ້ຖືກຕ້ອງຕາມລະບຽບຫຼັກການ, ຖືກກັບສະພາບຕົວຈິງ ແລະ ມີຄວາມສວຍງາມ, ພ້ອມທັງຮຽກຮ້ອງໃຫ້ຄະນະຊີ້ນຳ ແລະ ອະນຸກຳມະການເນື້ອໃນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ເອົາໃຈໃສ່ປະສານສົມທົບກັນແໜ້ນທາງດ້ານເນື້ອໃນຫົວບົດໃນການຮັດແອບ, ພ້ອມກັນແກ້ໄຂບໍ່ວ່າຈະເປັນຂອດປະສານງານໃນການພົວພັນຮ່ວມມື, ດ້ານພາຫະເຕັກນິກ, ຈຳນວນພົນແຕ່ລະເຫຼົ່າຮົບ ຕ້ອງເປັນເຈົ້າການຈັດຕັ້ງປະຕິບັດບັນດາໜ້າທີ່ວຽກຂອງຕົວເອງໃຫ້ສຳເລັດບັນລຸຄາດໝາຍໃນການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ ແລະ ມີຄວາມປອດໄພ 100%.